ຫຼັງຈາກທີ່ລົງຄລິບໄປທ່ຽວປະເທດໄທແລ້ວ, ຂ້ອຍເຊື່ອວ່າຫຼາຍຄົນຄືຊິເຈີຄອມເມັນປະມານນີ້ຄືກັນເນາະທຸກຄົນເນາະ ແລະມັນກໍບໍ່ໄດ້ແມ່ນຊິເປັນເມັນດຽວອີກເດ້ທຸກຄົນ. ເກືອບຢາກວ່າທຸກຄລິບທີ່ດີໄປທ່ຽວໄທ ປະມານວ່າເຂົາຫັ້ນຕິດຕາມຂ່າວສານ ຕິດຕາມບ້ານເຮົາຫຼາຍເຕີບແຫຼະທຸກຄົນ ທີ່ວ່າເວລາໄປປະເທດລາວແລ້ວມີກອງຫຼອນມາຫາຫັ້ນນະທຸກຄົນ. ຂ້ອຍວ່າໜ້າຈະມີຫຼາຍຊ່ອງແຮງທີ່ເຈີຄອມເມັນແບບນີ້. ເລື່ອງຂອງເລື່ອງກໍຄືດີຫັ້ນລົງຄລິບໄປທ່ຽວປະເທດໄທ ແລ້ວເຂົາກໍເມັນຄືເຫັນນີ້ແຫຼະທຸກຄົນ. ເຂົາບອກວ່າລະວັງເຈີກອງຫຼອນໄທເດີ. ຖ້າໃຜບໍ່ທັນໄດ້ເຫັນຄອມເມັນນີ້ ຫຼືວ່າເຫັນເປັນຄອມເມັນແລກນີ້ ກໍຊິບໍ່ເຂົ້າໃຈເນາະວ່າເຂົາໝາຍເຖິງອີ່ຫຍັງ ເພາະວ່າເຂົາມັກຄອມເມັນຊ່ອງດີແຮງໆ ກ່ຽວກັບກອງຫຼອນຢູ່ປະເທດລາວ. ບາງຄົນເມັນເຂົາກໍຊິຖາມວ່າເປັນຫຍັງເວລາຄົນໄທໄປພັກຢູ່ປະເທດລາວ ແລ້ວເຂົາຊິມີກອງຫຼອນມາຫາຢູ່ບ້ານ. ດຽວຊິມາເລົ່າສູ່ຟັງຄ່າວໆເດີ. ຕາມທີ່ດີຮູ້ມາກໍຄືນັກທ່ອງທ່ຽວ ມີນັກທ່ອງທ່ຽວ ຫຼືວ່າຢູທູບເບີນີ້ແຫຼະ ທີ່ວ່າໄປທ່ຽວປະເທດລາວ ແລ້ວໄປນອນບ້ານຄົນລາວຈັ່ງຊີ້ນະທຸກຄົນ ແບບຄົນຮູ້ຈັກເຮົານີ້ແຫຼະ ໄປນອນບ້ານຄົນລາວ ແລ້ວບັງເອີນວ່າມີທະຫານ ມີຕຳຫຼວດອີ່ສັງເຂົ້າໄປຫາ ເພາະວ່າບໍ່ໄດ້ແຈ້ງເຂົາລ່ວງໜ້າ. ມັນກໍເລີຍເຮັດໃຫ້ເຈົ້າໜ້າທີ່ຫັ້ນເຂົ້າໄປພົວພັນ ເຂົ້າໄປຖາມວ່າມາແຕ່ໃສອີ່ຫຍັງຈັ່ງຊັ້ນນະທຸກຄົນ. ມັນກໍເປັນລະບຽບຂອງບ້ານຫັ້ນແຫຼະເນາະທຸກຄົນເນາະ ແຕ່ເຂົາກໍຊິຍຶດຕິດວ່າກອງຫຼອນລາວໄປຫາເຂົາຢູ່ບ້ານອີ່ຫຍັງຈັ່ງຊີ້ຫັ້ນນະທຸກຄົນ. ທີ່ຈິງແລ້ວຫັ້ນ ຄົນໄທສາມາດໄປນອນຢູ່ບ້ານຄົນລາວໄດ້ເດີທຸກຄົນ ແຕ່ກ່ອນຊິໄປນອນ ເຮົາກໍຕ້ອງໃຫ້ເຈົ້າບ້ານ ຫຼືວ່າເຈົ້າຂອງເຮືອນນັ້ນແຈ້ງເຈົ້າໜ້າທີ່ເນາະ ວ່າຊິມີຄົນມານອນບ້ານເດີ ເທົ່ານັ້ນຄົນເທົ່ານີ້ຄົນ ຊື່ນັ້ນຊື່ນີ້ ເອົາລາຍລະອຽດໃຫ້ເຂົາເບິດ. ຄ້າຍໆກັບໄປເຊັກອິນຢູ່ໂຮງແຮມອີ່ຫຍັງປະມານນີ້ແຫຼະທຸກຄົນ ເຂົາກໍເອົາຂໍ້ມູນເຮົາຈັ່ງຊີ້ນະ. ມາຕໍ່ເລື່ອງກິນຄລິບນີ້ເດີທຸກຄົນ. ມື້ນີ້ໄດ້ມາມ່າເຜັດ ກໍຂອງໄທຄືເກົ່າຫັ້ນແຫຼະ ຊອງສີດຳຫັ້ນນະທຸກຄົນ ເປັນມາມ່າຢຳໆຫັ້ນນະ ຊອງສີດຳສອງຊອງໃນມື້ນີ້ ກິນສອງຫໍ່ພຸ້ນແຫຼະຈັ່ງອີ່ມ. ຊ່ວງນີ້ບໍ່ຮູ້ເປັນຫຍັງບໍ່ຄ່ອຍກິນເຂົ້າເລີຍທຸກຄົນ ມັກກິນຕັ້ງແຕ່ປະເພດເສັ້ນ ກິນມາມ່າ ກິນກ໋ວຍຕຽວ ກິນອີ່ຫຍັງຫັ້ນນະ. ໄດ້ສາຫຼ່າຍມາກິນສອງຫໍ່ເນາະ ຫໍ່ລະ 5 ບາດ ເປັນ 10 ບາດ ພໍດີມາມ່າອີກຫໍ່ 11 ບາດ ເປັນ 22 ບາດ 22 ບາດກັບ 10 ບາດ ເປັນ 32 ບາດເນາະ ງົບມື້ນີ້ເນາະ. ແລ້ວກໍໄດ້ໄປລັກໝາກເລັ່ນເນາະ ໝາກເລັ່ນ ຫຼືວ່າໝາກເຂືອເທດຫັ້ນແຫຼະ ຢູ່ສວນຂອງຍາຍລາວປູກໄວ້ຫັ້ນແຫຼະ ຢູ່ຂ້າງລານຫັ້ນນະ. ລາວກະມີຫຼາຍ ລາວກະບອກໃຫ້ກິນຢູ່ນະທຸກຄົນເນາະ ມີໝາກຜອກໝາກພິກອີ່ຫຍັງ ລາວກະບອກໃຫ້ກິນ ໃຫ້ເກັບມາກິນຢູ່ ແຕ່ວ່າກະບໍ່ຄ່ອຍໄດ້ເກັບມາກິນດອກ. ເຫັນພວກຄລິບຕ່າງປະເທດຫັ້ນນະ ເຂົາເອົາມາກິນ ເບິ່ງເປັນຕາແຊບ ເປັນຕາແຊບໄດ໋ ບັດເອົາມາກິນແທ້ໆຫັ້ນກະແຊບເລີຍທຸກຄົນ ມັນຫວານ ມັນກອບເນາະ ເຮົາເກັບມາໃໝ່ໆຫັ້ນນະ. ທີ່ຈິງຫັ້ນເຂົາບອກວ່າກິນແລ້ວຜິວໃສເນາະ ໝາກເລັ່ນເນາະ ມັນດີຕໍ່ສຸຂະພາບວ່າຊັ້ນຊະ. ແຕ່ດີບໍ່ຄ່ອຍມັກກິນດອກ ເພາະວ່າຮູ້ສຶກວ່າມັນເປັນແບບສົມໆ ອີ່ຫຍັງຈັ່ງໃດບໍ່ຮູ້ແຫຼະ. ບາງຄົນກໍບອກວ່າກິນເພື່ອສຸຂະພາບ ແຕ່ສຳລັບດີນີ້ຫາກິນແຕ່ແນວແຊບໆເດີ ສຸຂະພາບບໍ່ຄ່ອຍໄດ້ຫ່ວງປານໃດ. ຂະໜາດມາມ່າເຜັດນີ້ເນາະ ແມ່ດີກໍບອກວ່າຢ່າສູ່ກິນຫຼາຍອີ່ຫຍັງຈັ່ງຊີ້ນະ ກະມັນຢາກຫັ້ນນະທຸກຄົນເນາະ ກໍປະມານທິດລະສອງເທື່ອ ກິນມາມ່າເຜັດຫັ້ນນະ. ຄັນກິນຫຼາຍມັນກະຊິບໍ່ດີ ມັນຊິມີຜົນເສຍຕໍ່ສຸຂະພາບເຮົາ ກໍບໍ່ຄ່ອຍໄດ້ກິນປານໃດດອກ.